ບັນຍາກາດໃນການສອບເສັງຄັ້ງນີ້ ຄັ້ງສຸດທ້າຍ ປີ 2 ຂອງສາຍປະຖົມ 12+4 ເຊິ່ງຈະເລີ່ມໃນວັນທີ 11 ເດືອນ 6 2018 ກົງກັບວັນຈັນເນາະ ຮອດວັນທີ 15 ເດືອນ 6 2018. ການສອບເສັງເຊິ່ງເປັນການເອກະພາບກັນທາງກະຊວງສຶກສາທິການ ແລະ ກິລາເນາະ ທີ່ວິທະຍາໄລຄູຫຼວງນ້ຳທາໄດ້ຮັບ ແລະ ໄດ້ເສັງປາກເປົ່າ ບໍ່ແມ່ນການທີ່ດີ ແລະ ທີ່ເລີດໃນ ແລ້ວໄດ້ເສັງແຕ່ວັນຈັນຫາວັນສຸກ ໃນການຄົ້ນຄວ້າຂອງນັກສຶກສາແຕ່ລະຄົນ ທຸກຄົນທຸກມື້. ໂອ້ຍ ບໍ່ໄດ້ຫຼັບບໍ່ໄດ້ນອນເວີຍ. ບາງຄົນກໍເອົາສາດໄປປູຕາມກອງຕົ້ນໄມ້ຄົ້ນຄວ້າ, ບາງຄົນກໍຢູ່ຕາມສະຖານທີ່ອື່ນ ຫຼື ບໍລິເວນໜອງປາ. ບໍ່ແມ່ນຂອງທຳມະດາ, ບໍ່ແມ່ນໃນ ບາງຄົນກໍໄປນັ່ງຢູ່ຫ້ອງຮຽນ, ບາງຄົນກໍຢູ່ບ່ອນນອນຂອງຕົນເອງ. ຕ້ອງຄົ້ນຄວ້າຢ່າງໜັກ, ຢ້ານຕົວເອງຊິບໍ່ໄດ້ຄະແນນດີ ຫຼື ຢ້ານຕົວເອງຊິບໍ່ໄດ້ A. ແລ້ວຜົນສຸດທ້າຍກໍຄືການໄດ້ເສັງປາກເປົ່າ. ມັນກໍຈະມີຂໍ້ເສຍ ແລະ ຂໍ້ດີເນາະ. ຂໍ້ເສຍ ຖ້າໃຜຈົກບໍ່ໄດ້ ກໍຄືບໍ່ໄດ້ຄະແນນນັ້ນເອງ, ແຕ່ວ່າຖ້າຄົນທີ່ຈົກໄດ້ ໄດ້ງ່າຍ ກໍຈະໄດ້ຄະແນນ A ຫຼື ຈະໄດ້ຄະແນນເຕັມເລີຍໃນທ້າຍສົກຮຽນ ຫຼື ຈະໄດ້ແບບ ແລະ ມັນເປັນການເສັງທີ່ໄດ້ຮັບປະສິດທິພາບສູງ, ເຊິ່ງວ່າການສອບເສັງປາກເປົ່ານັ້ນ ສະຫຼຸບແລ້ວມັນດີທີ່ສຸດເລີຍ.